ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ ແລ້ວເທື່ອທີເຈັດຂ້ອຍຈຶ່ງຕິດໃນຖ້ຳຫັ້ນ. ບໍ່ເປັນຫຍັງເດີ ສະຕິຍັງມີຢູ່. ເຂົາເຈົ້າກໍຄິດເຮົາວ່າຫຼອນນີ້ແຫຼະ ວ່າສະຕິບໍ່ດີແຫຼະ. ເຮົາກໍຮູ້ຕົວເອງຢູ່ວ່າເຮົາເຮັດຫຍັງເຮັດຫຍັງ. ໂດຍ ຊື້ລົດເລກປ້າຍລົດ 8362 ຄັນຖືກກໍດີໃຈນຳ. ເອົາ ສະບາຍດີ 139 ຄົນເນາະ. ໂອ້ ສະບາຍດີ ເອື້ອຍພອນ ຢູ່ຝຣັ່ງເສດ. ປ່ຽນຊື່ແລ້ວເດີ ຊື່ພູຜາ ບໍ່ແມ່ນຊື່ມືດລະ. ເອົາ ຊິເຂົ້າປະເດັນເລື່ອງອັນຄຳຫັ້ນເນາະ ເລື່ອງສີ່ຄົນຫັ້ນເນາະ. ລະແມ່ນແນວນີ້ເນາະ ຕອນນັ້ນເຮົາຍັງຈິດໃຈຍັງວູ່ວາມຢູ່ ຍັງສະຕິບໍ່ຄ່ອຍດີ. ເຮົາກະຄືວ່າເນາະ ຄົນຕິດໃນຖ້ຳມັນ ອາການມັນອາດຊິຫງຸດຫງິດ ຊິເວົ້າບໍ່ເຂົ້າຫູທາງນັ້ນເບາະ. ຄັນເວົ້າແນວໃດມັນບໍ່ດີກະຂໍໂທດນຳເດີ ເພາະວ່າເຮົາກະອາລົມບໍ່ດີ ອາການຕອນນັ້ນມັນກະສະຕິ ຄືວ່າສະຕິເຮົາກະມີຢູ່ ແຕ່ມີກະບໍ່ເຕັມຮ້ອຍເນາະ 50 50. ແຕ່ເພິ່ນອາຈານຕິງຫຼີເພິ່ນກະບອກກະສອນເຮົາຢູ່ຕະຫຼອດເນາະ ກະໄດ້ແຊັດຫາໂທຫາເພິ່ນຊຸມື້. ອາຈານເພິ່ນກະບອກກະສອນເຮົາໃນທາງທີ່ດີເນາະ. ແລ້ວເລື່ອງຄຳຫັ້ນ ເຮົາອາດຊິເວົ້າໄປແບບເພີນໆ ເຮົາບໍ່ໄດ້ແບບວ່າຊິມາຕິດກະແສເນາະ. ເຮົາກະເວົ້າໄປຕາມຄວາມຈິງ ແລະ ຕາມເຮົາອັນເຄີຍຢູ່ນຳກັນ ແລ້ວເຮົາກະເວົ້າໄປ ເຮົາກະອັດໄປ ລົງໄປຢູ່ເຟສເນາະ. ບໍ່ຮູ້ວ່າເຂົາຊິເອົາຄລິບເຮົາໄປຕັດຕໍ່ຈັ່ງຊີ້ຈັ່ງຊັ້ນ ເຮົາກະບໍ່ຮູ້ເນາະ ເພາະວ່າບໍ່ເຂົ້າເບິ່ງໃນເຟສເລີຍ. ໂດຍເລື່ອງບວດຫັ້ນກະຍັງບໍ່ຮູ້ເທື່ອເດີ ຈັກຊິບວດຫຼືບໍ່ບວດ. ເລື່ອງຄຳຫັ້ນລະແມ່ນຈັ່ງຊີ້ ອາການເຮົາກະບໍ່ເຕັມຮ້ອຍ ເຮົາກະເວົ້າໄປຕາມພາສາເຮົາແຫຼະ ເວົ້າໄປແລ້ວກະອັດລົງຢູ່ເຟສຫັ້ນແຫຼະ ແລ້ວເຂົາເຈົ້າກະມາຕິດຕໍ່ເນາະ ຕັດຕໍ່ລົງຂອງຊ່ອງເຂົາ ແລ້ວກະບໍ່ຮູ້ຈັກເຂົາເວົ້າເລື່ອງນະ ຈັ່ງໃດຈັ່ງໃດເນາະ. ບາງຄົນອາດຊິເວົ້າຖືກ ບາງຄົນອາດຊິເວົ້າບໍ່ຖືກ ເຮົາກະບໍ່ຮູ້. ອາຈານຕິງຫຼີ ອາຈານຕິງຫຼີເພິ່ນກະບອກເຮົາວ່າ ໃຫ້ນ້ອງໄປບວດຢູ່ວຽງກ່ອນ ບວດນຳພະອາຈານເພິ່ນຈັກ 7 ມື້ ຫາ 14 ມື້ເນາະ ແລ້ວລະຈັ່ງເຮັດພາສະປອດໄປຢ້ຽມຢາມທາງກູ້ໄພທາງຝັ່ງໄທພຸ້ນ. ແລ້ວນ້ອງກະຕົກລົງລົງມາ ທາງຄອບຄົວເພິ່ນວ່າເຮົາຊິຫຼອນບໍ ຈັ່ງຊີ້ຈັ່ງຊັ້ນ ມ້າງເຮືອນຈັ່ງຊີ້ຈັ່ງຊັ້ນ. ຍອມຮັບວ່າເຮົາໄດ້ມ້າງ ມ້າງເພາະວ່າຊິປ່ຽນເຮືອນ ມັນກະເຮືອນຂີ້ລ້າຍເນາະ ດອກໄຟກະບໍ່ຮຸ່ງ ເຮົາກະຕໍ່ດອກໄຟ ຕັດສາຍໄຟຈັ່ງຊີ້ຈັ່ງຊັ້ນ ແລະ ຕໍ່ດອກໄຟຫັ້ນໃຫ້ມັນແຈ້ງ. ເຮົານອນຢູ່ເທິງມັນນອນບໍ່ຫຼັບ ເຮືອນມັນຕ່ຳເນາະ ເຮືອນສູງ ແຕ່ວ່າບ່ອນນັ້ນເທິງມັນຕ່ຳ ມັນຮ້ອນ. ເຮົາອາດຊິຕັດສາຍໄຟໄປຕໍ່ລົງເຊີອັນຕູບນ້ອຍ ນອນຢູ່ລຸ່ມ ແລ້ວເພິ່ນຊິຄິດວ່າເຮົາອັນຫຼອນຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຢາກເວົ້າຫຼາຍ. ຄົນໄທບ້ານຄືແຫຼະ ຄົນບ້ານນອກນະບໍ່ເຂົ້າໃຈເຮົາ ຢາກຢູ່ຜູ້ດຽວເນາະ ຊິໄປລົມນຳເຂົາ ລົມຫຼາຍເຂົາກໍວ່າເຮົາເສຍເສັ້ນແຫຼະ ເຂົາຖາມຕິດຖາມຫຼາຍ ຫຼາຍມື້ ວ່າເຮົາຕິດນີ້ 12 ຄືນກັບ 1 ມື້ ແລ້ວເປັນ 12 ຄືນ 13 ມື້ຊະ ກໍບໍ່ໄດ້ກິນເຂົ້າກິນນ້ຳຫຍັງເນາະ. ອາການຂອງຄົນຕິດຖ້ຳມັນກໍຢາກເຂົ້າຫັ້ນແຫຼະ ກິນໜ້ອຍໜຶ່ງກໍອີ່ມ ອີ່ມແລ້ວບາດໜຶ່ງຢາກເນາະ ຂອງກິນຫັ້ນກໍໝົດ. ບອກໃຫ້ພໍ່ແມ່ເພິ່ນແຕ່ງກິນກໍບໍ່ມີໃຜແຕ່ງກິນ ພີ່ນ້ອງກໍບໍ່ມີໃຜສົນໃຈ. ແລ້ວເຮົາກໍຕິດ ຕັດສິນໃຈລົງວຽງ ອາຈານຕິງລີເພິ່ນກະບອກກະເຕືອນສະຕິຕະຫຼອດ ເຮົາກະຟັງເພິ່ນເນາະ. ເຮົາກະລົງມາວຽງມາ ແລ້ວກະເອື້ອຍນ້ອຍເພິ່ນ ເອື້ອຍນ້ອຍຂາຍໂລຊັນຫັ້ນ ກະຕິດຕໍ່ຫາ ເຮົາກະມາຢູ່ນຳເພິ່ນດຽວນີ້ ມາຢູ່ ມາກາບພະອາຈານເພິ່ນ ພະອາຈານອັນວັດປ່າຄໍ່ ແລະ ຢູ່ສະຫວັນນະເຂດ. ແລ້ວເລື່ອງຄຳຫັ້ນ ຕົວເຮົາເວົ້າໄປຫັ້ນ ມັນກະເວົ້າຕາມພາສາເຮົາແຫຼະ ເວົ້າໄປລ້າໆແຫຼະ ມັນອຸກອັ່ງໃຈນະ ມັນຕັ້ງສະຕິບໍ່ໄດ້ ມັນກະເວົ້າໄປອັດໄປ ແລ້ວກະລົງໄປ. ຕົວເດີມັນຜິດກະຂໍໂທດ. ທາງນັ້ນເຂົາຊິວ່າເອົາຕຳຫຼວດມາຈັບຈັ່ງຊີ້ຈັ່ງຊັ້ນຊີ້ ເອົາມາໂລດ ບໍ່ຢ້ານ ຫຼັກຖານເຮົາກະມີໝົດ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ບໍ່ແມ່ນຖືກກົດດັນເດີ ພຽງຢາກລະບາຍອາລົມ. ມັນອຸກອັ່ງໃຈມາຫຼາຍມື້ລະ ຫຼາຍຄືນລະ. ມາໄທມາ ຖ້າຕັ້ງຫຼັກກ່ອນຈັກເດືອນສອງເດືອນ ໄດ້ເງິນແລ້ວກະເຮັດພາສະປອດ ແລ້ວກະຊິແລ່ນໄປຢາມທາງຈຸອາຈານເພິ່ນຢູ່ຝັ່ງໄທ. ຖ້າເປີດບໍລິຈາກ ຄິດຊິເປີດຢູ່ ແຕ່ດຽວນີ້ຍັງບໍ່ຄິດເທື່ອ ເພາະວ່າຍັງມີຫຼາຍເລື່ອງໃຫ້ຄິດຢູ່. ແມ່ນ ອາຈານຕິງລີເພິ່ນບອກຢູ່ ມື້ກີ້ອາຈານຕິງລີເພິ່ນກະໂທຫາ ເພິ່ນກະເບິ່ງອັນເຟສນັ້ນແຫຼະ ໂທບອກວ່າ ໃຫ້ໄປໄລຟ໌ສົດຂໍໂທດນຳເພິ່ນເນາະ. ເຮົາອາດຊິບໍ່ເຕັມຮ້ອຍດອກດຽວນີ້ນະ ອາດຊິເວົ້າໄປອັນເລື່ອຍເປື່ອຍຫັ້ນແຫຼະ ຄືຄຳເວົ້າຫັ້ນແຫຼະ. ບາງຄົນກະອາດຊິເຊື່ອ ບາງຄົນກະອາດຊິບໍ່ເຊື່ອເນາະ. ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ ແລ້ວເທື່ອທີເຈັດຂ້ອຍຈຶ່ງຕິດໃນຖ້ຳຫັ້ນ. ແມ່ນ ຂ້ອຍກໍບໍ່ໄດ້ຄິດຈັ່ງຊີ້ຈັ່ງຊັ້ນດອກ ຂ້ອຍອັນສະຕິຍັງດີຢູ່. ຄັນສະຕິຂ້ອຍບໍ່ດີອີກ ຂ້ອຍບໍ່ມາຮອດວຽງດອກ. ຂີ່ລົດຈັກມາເອງແຕ່ລ່ອງແຈ້ງມາວຽງຈັນ ແຕ່ຕອນ 1 ໂມງ ມີເງິນຕິດໂຕຢູ່ 25 ພັນ. ບັນຊີມີຢູ່ ແຕ່ວ່າບໍ່ເປີດບໍລິຈາກເທື່ອ ຢ້ານເຂົາຊິວ່າເກາະກະແສກິນ. ຕອນນີ້ຢູ່ອັນສີໄຄເດີ. ມີຫຍັງຢາກຖາມລະຖາມມາໂລດ. ອັນພໍ່ແມ່ເຮົາວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ, ມື້ນັ້ນຂ້ອຍບອກນຳພໍ່ນຳແມ່ ເພິ່ນບໍ່ໄດ້ຕອບເຮົາຈັກຄຳ ມີແຕ່ໄຫ້. ໄຫ້ເຮັດຫຍັງຄືບໍ່ຕອບເຮົາຈັກຄຳ? ເຂົາຊິວ່າເຮົາຫຼອນ ຍອມຮັບວ່າຫຼອນຊະ. ຊິເວົ້າຫຍັງລະເວົ້າໂລດ, ໂຕເຈົ້າຂອງ ເຈົ້າຂອງຮູ້ດີ. ດຽວນີ້ກະຊິບໍ່ໃຊ້ ບໍ່ຫຼິ້ນໂທລະສັບລະ ຊິບໍ່ລົງມົວລະ ມີແຕ່ຊິລົງແຕ່ແນວມັນເປັນທາງທີ່ດີເນາະ ຊ່ວຍເຫຼືອສັງຄົມເພິ່ນ. ທາງອາຈານຕິງລີເພິ່ນກໍບອກກະເຕືອນຕະຫຼອດ, ກະຮູ້ສຶກດີໃຈທີ່ອາຈານເພິ່ນມາບອກມາສອນເຮົາ.